ແຫ່ງນີ້. ເປັນກຽດເຂົ້າຮ່ວມ, ພວກເຮົາໄດ້ຮັບກຽດຈາກທ່ານ ພູວົງ ກິດຕະວົງ ຮອງລັດຖະມົນຕີ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂໍສະແດງຄວາມຊົມເຊີຍຢ່າງສຸດໃຈ. ຂະບວນແຫ່ ແລະ ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ເຄື່ອນມາຮອດເມືອງສີສັດຕະນາກແລ້ວ. ພິທີຂະບວນແຫ່ ແລະ ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ເກມ 2025 ໄດ້ເຄື່ອນມາຮອດເມືອງສີສັດຕະນາກ ເປັນເມືອງທີຫ້າ ໃນວັນທີ 28 ຕຸລາ 2025 ທີ່ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພິທີຂະບວນແຫ່ ແລະ ແລ່ນທວນໄຟດັ່ງກ່າວ ໄດ້ເລີ່ມຈາກໂຮງໝໍມະໂຫສົດ ສີ່ແຍກໄຟແດງ ສູ່ໜ້າຫໍຫຼັກເມືອງ ເມືອງສີສັດຕະນາກ, ເຊິ່ງນຳພາຂະບວນແຫ່ ແລະ ແລ່ນທວນໄຟຈຸດທີໜຶ່ງ ລວມໄລຍະທາງ 200 ແມັດ ໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພຸດພັນ ແກ້ວວົງໄຊ ເລຂາຄະນະພັກແຂວງຫົວພັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີສອງ ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ແຫວນເພັດ ລັດດະວົງ ກຳມະການປະຈຳພັກແຂວງສາລະວັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີສາມ ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານປະລິນຍາເອກ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ຮັບ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ເກມ 2025.